ກໍສະບາຍດີທຸກໆຄົນເດີ. ມື້ນີ້ຊິມາສອນກ່ຽວກັບຫານແບບ ດ້ວຍວິທີການຫານແບບເອີຄລິດເດີ. ແລ້ວເຮົາຊິຫານແບບໃດເນາະ? ແລ້ວນີ້ແມ່ນບົດຮຽນຢູ່ຊັ້ນ ມ.6 ເຮົາຈະໄປ ຄືເຮົາປະຕິບັດຕາມຂັ້ນຕອນນັ້ນນີ້ເນາະ. ຄືຕົວຢ່າງເພິ່ນໃຫ້ມາ ແລ້ວເຮົາຮູ້ວ່າເພິ່ນໃຫ້ມາເປັນແນວໃດແນວໃດເນາະ. ເຮົາເບິ່ງ ຄືເພິ່ນໃຫ້ຕົວຢ່າງມາຄື 8x ເທົ່າກັບ x ກຳລັງສອງບວກໃຫ້ 2x ບວກໃຫ້ 1 ແລະ 9x ເທົ່າກັບ x ບວກ 1 ແລ້ວເພິ່ນໃຫ້ເຮົາຊອກຫາ 8x ສ່ວນຫານໃຫ້ 9x ເນາະ ດ້ວຍວິທີການແກ້ແບບເອີຄລິດ. ແລ້ວເຮົາຈະແກ້ແບບໃດເນາະ? ປະຕິບັດຕາມຂັ້ນຕອນໃດເນາະ? ນະ ເຮົາໄປເບິ່ງເດີ. ຄືເຮົາແກ້ເດີ ຄືແກ້ ໃນເວລານີ້ເຮົາຮູ້ວ່າເພິ່ນວ່າໃຫ້ເຮົາຊອກຫາ 8x ສ່ວນໃຫ້ 9x ແລ້ວເຮົາພ້ອມເອົາໂຕນີ້ ເອົາປະຕິບັດຕາມຂັ້ນຕອນທີ່ເພິ່ນວາງມາໃຫ້ ຄື 8x ຫານໃຫ້ 9x ນີ້ແມ່ນສອນແບບ ຄືບໍ່ໄດ້ ຖ້າວ່າໄດ້ນີ້ເຮົາບໍ່ໄປແບບນີ້ ເຮົາພຽງແຕ່ແທນເຂົ້າເລີຍເນາະ. ແລ້ວເຮົາແທນເຂົ້າ ຄືແທນເຂົ້າ ຄື x ກຳລັງສອງບວກໃຫ້ x ກຳລັງສອງບວກໃຫ້ 2x ບວກໃຫ້ 1 ແລ້ວໃນເວລານີ້ຫານໃຫ້ x ບວກ 1 ແລ້ວໃນເວລານີ້ ເຮົາຢາກເອົາໂຕໃດຄູນໂຕໃດໃຫ້ມັນ ເຮົາຄິດວ່າເຮົາຈະເອົາໂຕໃດຄູນໂຕໃດ ແລ້ວມັນຈຶ່ງໄດ້ກັບ x ກຳລັງສອງນີ້. ແລ້ວເຮົາພຽງແຕ່ຄິດວ່າເອົາ x ເອົາ 1 ເອົາ 1 ຄູນ 1 ຄູນ x ດູ ອອກເທົ່າໃດ? 1 ຄູນ x ຕ້ອງໄດ້ອອກ x ຄືເກົ່າເນາະ. ແລ້ວເຮົາຈະໄດ້ 1 ຄູນນີ້ເປັນ 1 ຄູນ x x ຄູນ 1 ຈະກາຍເປັນ x ຄູນ 1 ຈະກາຍເປັນ x ເນາະ. ແລ້ວ x ຄູນ x ຈະກາຍເປັນ x ກຳລັງສອງ ລົບໃຫ້ ນີ້ເປັນຄ່າບວກເດີ. ແລ້ວນີ້ໃນເວລານີ້ລົບ ບວກ ໂຕນີ້ x ກຳລັງສອງກັບ x ກຳລັງສອງໝົດໄປເນາະ. ແລ້ວບວກຄູນລົບຈະກາຍເປັນລົບ ແລ້ວຍັງເຫຼືອລົບ x ແລ້ວ 1 ນີ້ເຮົາສັດລົງມາ ໃນເວລານີ້ໄດ້ເທົ່າໃດ? ໃນເວລານີ້ເຮົາຈະໄດ້ເປັນ x ບວກ 1 ຈະໄດ້ເປັນບວກ 1 ເດີ. 1 ຄູນໃຫ້ 1 ກໍ 1 ຄືເກົ່າ 1 ຄູນໃຫ້ x ກໍອອກ x ຄືເກົ່າ. ນີ້ເຄື່ອງໝາຍບວກ ຈະໄດ້ເປັນ 0 0 ແລ້ວຄ່າ ແລ້ວເຮົາມາຕອບ ດັ່ງນັ້ນ ແລ້ວເຮົາມາຕອບ ຄື ດັ່ງນັ້ນ ດັ່ງນັ້ນ ຜົນຫານ ຜົນຫານຂອງ ຜົນຫານຂອງ 8x ສ່ວນໃຫ້ 9x ເທົ່າ ຈະເທົ່າກັບໂຕນີ້ລະ ເຮົາຕອນນີ້ຈະບໍ່ພໍ ແລ້ວເຮົາລົງມາຕໍ່ຢູ່ລຸ່ມນີ້ເດີ ຈະເທົ່າກັບ x ບວກ 1 ແລ້ວຂໍ້ແລກຈະມາຈົບຢູ່ນີ້.